ຳມະແມ່ນຫຍັງ? ສົມມຸດວ່ານີ້ນະ ເນາະ ເອົາລອງຝ່າຍຍາຕິທຳເຮົາມີໃຜຕອບໄດ້ບໍ່? ຮະ? ບໍ່ ອັນນັ້ນລະໄວ້ທີຫຼັງ ເພິ່ນນະ ເພິ່ນຮູ້ແລ້ວເນາະ. ມັນຕ້ອງ ແຕ່ເຮົານີ້ຕ້ອງພາກັນໃຫ້ມັນເຂົ້າໃຈນີ້ນະເນາະ ແລ້ວເພິ່ນແກ້ແຖມຫຼັງດອກ ອັນນັ້ນນະ. ຮະ? ທຳມະຄືທຳມະຊາດ ບໍ່ແມ່ນຕິ? ແຕ່ວ່າໃຈຫັ້ນນ້ອມນຳໝົດບໍ່ລະ? ເພາະວ່າກະສຳລັບຂ້າພະເຈົ້າລະກະເຄີຍໄດ້ຍິນຄຳຕອບຈາກຫຼາຍພະອາຈານຢູ່ເນາະ. ຕົວຢ່າງຄື ອັນນີ້ຂໍອະນຸຍາດເອີ່ຍນາມເພິ່ນເນາະ. ຕົວຢ່າງຄືພະອາຈານ ປ.ປະຍຸດໂຕ ເພິ່ນກໍຕອບວ່າ ເອົາຄຳຕອບສີ່ຢ່າງນີ້ສາກ່ອນ ເພິ່ນກໍວ່າເນາະ. ອັນໜຶ່ງລະແມ່ນທຳມະມາຈາກທຳມະຊາດ, ອັນທີສອງແມ່ນທຳມະ ມັນກໍແມ່ນເລື່ອງທຳມະດາ ມາຈາກທຳມະດາເນາະ. ທຳມະມາຈາກທຳມະຈະລິຍາເນາະ. ທຳມະແມ່ນທຳມະເທສະໜາ. ເພິ່ນກໍຕອບສີ່ຢ່າງເນາະ. ແຕ່ມີບາງອາຈານກໍວ່າ ທຳມະແມ່ນຫຍັງ? ທຳມະລະແມ່ນສິ່ງທີ່ມີຈິງເນາະ. ທຸກສິ່ງທີ່ມີຈິງລ້ວນແຕ່ເປັນທຳມະໝົດເລີຍເນາະ. ອັນນີ້ຫັ້ນນະເນາະ ກະສົນໃຈຢູ່ວ່າມັນແນວໃດເນາະ. ແລ້ວອາຈານເພິ່ນຈັ່ງ ແລ້ວນິມົນອາຈານໃຫ້ນັ້ນຕາມຫຼັງເນາະ. ແລ້ວຂ້ານ້ອຍຍັງສົນໃຈອີກອັນໜຶ່ງຄືສິນ. ເມື່ອຄືນນີ້ກໍເວົ້າເລື່ອງສິນເນາະ. ແຕ່ວ່າສິນນີ້ກະເນາະ ຂ້າພະເຈົ້າກໍໄດ້ຍິນມາວ່າ ມີກຸສົນລະສິນ ມີອະກຸສົນລະສິນ ອັນນີ້ມັນໝາຍຄວາມວ່າແນວໃດເນາະ? ແລ້ວກະມີຄຳວ່າມີສິນນອກ ມີສິນໃນ ອັນນີ້ມັນໝາຍຄວາມວ່າແນວໃດ? ຂ້ານ້ອຍ ອັນນີ້ນີ້ຂໍລາທະນານິມົນພະອາຈານອະທິບາຍເພີ່ມເຕີມກ່ອນ. ຄັນອະທິບາຍສັບຂອງທຳມະນີ້ນະ ເອົາສັບຂອງມັນກ່ອນ. ທຳມະມາຈາກຄຳວ່າ ທະຣະ ແປວ່າຊົງໄວ້, ມະໂລລຳມະປັດໄຈ ກໍເລີຍແປວ່າທຳມະຊາດທີ່ຊົງໄວ້. ຊົງຫຍັງໄວ້? ຊົງສະພາບຂອງຕົນເອງເອົາໄວ້. ໂກດມັນກໍຊົງໄວ້ແບບນີ້ແຫຼະ, ໂລບມັນກໍຊົງໄວ້ແບບນີ້, ຫຼົງມັນກໍຊົງໄວ້ແບບນີ້, ຮູບຮ່າງກາຍມັນກໍຊົງໄວ້ແບບນີ້ເນາະ. ແຕ່ວ່າເວລາເພິ່ນອະທິບາຍຄວາມໝາຍແຄ່ທຳມະນີ້ 10 ກວ່າໄລຍະ, 10 ກວ່າໄລຍະໃນການອະທິບາຍ. ບາງເທື່ອທຳມະແປວ່າອາບັດກໍໄດ້. ທຳນີ້ຊື່ວ່າປະຕິເທສະນີຍາ, ທຳນີ້ຊື່ວ່າປາລາຊິກ. ແຕ່ວ່າຈະບໍ່ອະທິບາຍໄປໄກຂະໜາດນັ້ນ. ເຮົາມາເບິ່ງກ່ອນ ທຳມະເອົາສອງໄນຍະໃຫຍ່ໆກັນ. ໜຶ່ງຄືຄວາມເປັນຈິງ ຫຼືເຮົາມາເອີ້ນວ່າທຳມະຊາດ. ອັນນີ້ທຳມະ. ແຕ່ທຳມະບາງບ່ອນໝາຍເຖິງບຸນ. ທຳມະບາງບ່ອນໝາຍເຖິງບຸນ. ຢ່າງເຊັ່ນໃນພະສູດທີ່ວ່າ ນະຫິທຳໂມ ອະທຳໂມຈະ ອຸໂພ ສະມະວິປາກິໂນ ອະທຳໂມ ນິຣະຍັງ ເນຕິ ທຳໂມ ປາເປຕິ ສຸຄະຕິງ. ເປັນຄວາມຈິງວ່າ ທຳ ແລະ ອະທຳ ຍ່ອມບໍ່ໃຫ້ຜົນທີ່ສະເໝີເໝືອນກັນດອກ. ທຳຍ່ອມໄປສູ່ສຸຄະຕິ ອະທຳຍ່ອມນຳໄປນະລົກ. ສະແດງວ່າທຳໃນທີ່ນີ້ໝາຍເຖິງບຸນ. ບຸນມັນກໍໃຫ້ຜົນໄປສູ່ສຸຄະຕິແມ່ນບໍ່? ອະທຳກໍຄືບາບ, ບາບນຳໄປນະລົກ. ສະນັ້ນຄຳວ່າທຳແລ້ວແຕ່ພະສູດວ່າສູດໃດປະສົງເອົາສ່ຳໃດ. ຢ່າງເຊັ່ນມື້ຄືນນີ້ແຫຼະ ສັບເພທຳມາອະນັດຕາ ແມ່ນບໍ່? ທຳນັ້ນບໍ່ແມ່ນແຕ່ຂັນຫ້າໃດ໋ ນິບພານນຳໃດ໋ ທັງອະສັງຂະຕະ ທັງສັງຂະຕະ ແມ່ນບໍ່? ອັນນີ້ຄືກັນ. ແຕ່ສູດນີ້ເພິ່ນເວົ້າແຕ່ບຸນກັບບາບ. ອະທຳໝາຍເຖິງບາບ, ແຕ່ເຮົາເວົ້າຄວາມເປັນຈິງທັງໝົດ. ບຸນເປັນທຳມະຊາດບໍ່? ເກີດຂຶ້ນຕັ້ງຢູ່ດັບໄປຂອງມັນແບບນີ້ບໍ່ ບຸນນີ້? ເປັນບໍ່? ກໍເປັນແບບນັ້ນແຫຼະ ແມ່ນບໍ່? ບາບເດ້? ບາບກໍເກີດຂຶ້ນຕັ້ງຢູ່ດັບໄປແບບນີ້. ຮ່າງກາຍນີ້ເດ້ ຮູບນີ້ເດ້ ເປັນຈັ່ງໃດ? ກໍເກີດຂຶ້ນຕັ້ງຢູ່ດັບໄປແບບນັ້ນ. ເພາະສະນັ້ນ ຄຳວ່າທຳມະຈຶ່ງສາມາດອະທິບາຍໄດ້ຫຼາຍໄນຍະ, ແຕ່ເວົ້າກໍຄືໃຫ້ເຮົາເຂົ້າໃຈຄືທຳມະຊາດທີ່ຊົງໄວ້ເຊິ່ງລັກຂະນະຂອງຕົວເອງ. ຄືຄວາມໂກດນີ້ນະ ມັນເກີດຕອນໃດມັນກໍເປັນແບບນີ້ ມັນບໍ່ມັກ. ເກີດກັບໃຜມັນກໍເປັນແບບນີ້. ນີ້ມັນຊົງລັກສະນະຂອງມັນໄວ້. ຄວາມໂລບຄືກັນ. ໂລບເກີດກັບອາດຕະມາກໍເປັນແບບນີ້, ເກີດກັບພໍ່ກໍເປັນແບບນີ້, ເກີດກັບໝາ ກັບແມວ ກັບເທວະດາ ເປັນແບບດຽວກັນເລີຍ. ນີ້ເອີ້ນວ່າຊົງລັກສະນະຂອງຕົວເອງເອົາໄວ້. ທາດດິນເດ້ ມີລັກສະນະແຂງໆ ມັນກໍຊົງລັກສະນະຂອງມັນເອົາໄວ້. ທາດໄຟຊົງລັກສະນະຮ້ອນໆເຢັນໆ ມັນກໍຊົງລັກສະນະຂອງມັນເອົາໄວ້. ນີ້ເອີ້ນວ່າທຳມະ ຫຼື ທຳມະຊາດນັ້ນເນາະ. ອັນນີ້ເອີ້ນວ່າທຳມະໃດ໋. ພໍເຂົ້າໃຈເນາະ? ສ່ວນຄຳວ່າສິນ ມື້ວານເຮົາເວົ້າແລ້ວແຫຼະ ສິນນີ້ນະ. ສິນໝາຍເຖິງຫຍັງ? ໝາຍເຖິງເຈດຕະນາໃນການເວັ້ນ. ເຈດຕະນາໃນການເວັ້ນ. ເວັ້ນຈັ່ງໃດລະ? ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມເປັນຕົ້ນ ຫຼື ຄວາມງົດເວັ້ນເສຍໄດ້ ເອີ້ນວ່າສິນ. ແຕ່ຖ້າຫາກວ່າເອົາຄຳເວົ້າມາແປບາດນີ້ ເອົາຄຳເວົ້າມາແປວ່າ ສີລະ ແປວ່າປົກກະຕິ. ເອົ້າ ຂ້າສັດເປັນປົກກະຕິໄດ້ບໍ່? ໄດ້ບໍ່? ນີ້ແຫຼະ ການຂ້າສັດເປັນສິນຂອງເຂົາ ແມ່ນບໍ່? ລັກຊັບເປັນປົກກະຕິ ການລັກຊັບເປັນປົກກະຕິຂອງເຂົາ. ແບບນີ້ເພິ່ນເລີຍເອີ້ນວ່າອະກຸສົນລະສິນ. ອະກຸສົນລະສິນອັນນີ້ ເພາະເຮັດເປັນປົກກະຕິແບບໃດ ອັນນັ້ນເອີ້ນວ່າສິນຂອງເຂົາ, ຄວາມເປັນປົກກະຕິຂອງເຂົາເນາະ. ຄັນສິນທີ່ເປັນກຸສົນກໍນີ້ແຫຼະ ຄວາມງົດເວັ້ນໄດ້ ນັ້ນແຫຼະເອີ້ນວ່າສິນທີ່ເປັນກຸສົນ. ຂ້ອຍເວັ້ນໄດ້ ຂ້ອຍກໍເປັນກຸສົນ ນີ້ນະ. ແຕ່ບາງກໍລະນີຄືສິນຂອງພະ ບາດນີ້ອະທິບາຍອີກໄລຍະໜຶ່ງ. ບາງເທື່ອນີ້ໂກດຂະໜາດພະນີ້ ຄັນດ່າເຂົ້າໄປນີ້ພະຜິດສິນ, ແຕ່ເພິ່ນກໍອົດກັ້ນເອົາ, ອົດກັ້ນບໍ່ໄດ້ ແຕ່ກໍໂກດຢູ່ຫັ້ນແຫຼະ. ເປັນບຸນຫຼືເປັນບາບໂກດນີ້? ເປັນບາບແມ່ນບໍ່? ແຕ່ເພິ່ນມີສິນບໍ່? ມີສິນ. ອາດຈະເອີ້ນແບບນີ້ໄດ້ໂດຍວິຫານຊື່ໆເນາະ ວ່າເຖິງຈະມີສິນເດ້ນີ້ ເພິ່ນບໍ່ດ່າເດ້ ແຕ່ວ່າເພິ່ນໂກດຢູ່. ອາຈານຈຶ່ງເວົ້າເລື້ອຍໆວ່າ ສິນນີ້ມີສອງປະເພດເດີ ຄືພໍ່ອອກເພິ່ນຈັ່ງມັກເວົ້າສິນນອກສິນໃນ. ສິນໃນກໍຄືສະພາບທີ່ເປັນກຸສົນ, ສິນນອກກໍຄືສະພາບທີ່ເປັນຂໍ້ທີ່ຄວນເວັ້ນ. ຢ່າງເຊັ່ນວ່າພໍ່ອອກພອນເນາະ ສະມາທານສິນມາຢ່າງດີ, ຂ້ອຍຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າເຕາະ, ບໍ່ດື່ມນ້ຳເມົາຕະຫຼອດຊີວິດ. ນັບຕັ້ງແຕ່ມື້ທີ່ເພິ່ນຕັ້ງໃຈມານີ້ ເພິ່ນຊື່ວ່າຜູ້ມີສິນ. ແຕ່ໂກດໝູ່ບໍ່? ບາງເທື່ອໂກດບໍ່? ເປັນບຸນຫຼືເປັນບາບ? ເປັນບາບ. ສະແດງວ່າສິນໃນບໍ່ມີຕອນນີ້ ມີແຕ່ສິນນອກ ແມ່ນບໍ່? ໂລບຢາກໄດ້ນີ້ຢາກໄດ້ນັ້ນ ເປັນບຸນຫຼືເປັນບາບ? ບາບ. ສະແດງວ່າສິນໃນບໍ່ມີ ສິນນອກຍັງມີຢູ່, ສິນນອກຍັງມີຢູ່ ຄືຍັງບໍ່ທັນໄດ້ຂ້າໃຜ ບໍ່ທັນໄດ້ລັກຂອງໃຜ ຈັ່ງຊີ້ເປັນຕົ້ນ. ຂໍອະນຸຍາດກ່ອນນະ. ອາໂລ ຄັນຊັ້ນສະແດງວ່າສິນໃນນີ້ມັນຊິປະກອບດ້ວຍຫິລິໂອດຕັບປະໄປນຳເລີຍບໍ່ຂະນ້ອຍ? ແມ່ນ, ຕ້ອງມີຫິລິໂອດຕັບປະເປັນພື້ນ ສິນໃນນີ້ນະ. ມັນຕ້ອງມີຄວາມລະອາຍຊົ່ວກົວບາບແນ່ນອນ ແລະ ມັນຕ້ອງປະກອບກັບເມດຕາແນ່ນອນ ແລະ ປະກອບກັບຄວາມບໍ່ໂລບແນ່ນອນ. ໄອ້ສິນໃນນີ້ນະ ຄືເປັນກຸສົນແນ່ນອນເລີຍ ໄອ້ສິນໃນນີ້ເນາະ. ແຕ່ວ່າເຮົານີ້ບາງເທື່ອກໍໂກດໝູ່, ບາງເທື່ອກໍໂລບຢາກໄດ້ນີ້, ບາງເທື່ອກໍອິດສາເຂົາ, ບາງເທື່ອກໍແຂ່ງໄດ້ແຂ່ງດີ, ບາງເທື່ອກໍຖືເນື້ອຖືໂຕ, ບາງເທື່ອກໍຍັງເຫັນວ່າເຮົາວ່າຂອງເຮົາຢູ່, ເປັນຊື່ຂອງບາບທັງໝົດ. ແຕ່ຂ້ອຍຍັງມີສິນນອກຢູ່ເດ້, ຄືຂ້ອຍບໍ່ທັນໄດ້ລ່ວງລະເມີດຂໍ້ທີ່ຂ້ອຍຕັ້ງໃຈຈະບໍ່ລະເມີດ. ເພິ່ນເລີຍເອີ້ນສິນໃນວ່າສະພາວະສິນ. ສະພາວະສິນເນາະ, ສະພາວະສິນຕ້ອງເປັນກຸສົນເດ້. ທານເປັນກຸສົນບໍ່ທານ? ພາວະນາເປັນກຸສົນບໍ່? ສິນເປັນກຸສົນບໍ່? ເອົ້າ ຄືບໍ່ເປັນຄືກັນ? ຄືບໍ່ທານກຸສົນ, ສິນກຸສົນ, ພາວະນາກຸສົນ? ບາງເທື່ອໃຫ້ທານບໍ່ເປັນສິນເລີຍ. ຕອນທີ່ເຮົາຈັບຂອງເຈດຕະນາໃຫ້ທານ, ເຮົາມີສິນບໍ່ຕອນນັ້ນນະ? ສິນໃນບໍ່ມີຕອນນັ້ນ, ເພາະຂ້ອຍມີເຈດຕະນາສະຫຼະ. ແຕ່ຂ້ອຍລ່ວງລະເມີດສິນນອກຫຼືຍັງ? ຂ້ອຍກໍບໍ່ໄດ້ຂ້າໃຜເທື່ອ. ແຕ່ຕອນນັ້ນບໍ່ເອີ້ນວ່າສິນ, ເອີ້ນວ່າທານ. ແມ່ອອກ ເພິ່ນພາກັນນັ່ງສະມາທິ ເບິ່ງລົມຫາຍໃຈເຂົ້າອອກ, ເຫັນມັນບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ແມ່ນຫຍັງເກີດຂຶ້ນ? ພາວະນາ. ສະພາບນັ້ນບໍ່ໄດ້ເອີ້ນວ່າສິນເດ້, ເອີ້ນວ່າພາວະນາ. ສິນກໍຍັງບໍ່ມີຕອນນັ້ນນະ. ແຕ່ວ່າຂ້ອຍລ່ວງລະເມີດສິນນອກຫຼືຍັງ? ບໍ່ທັນໄດ້ລ່ວງລະເມີດເນາະ. ອາຈານກໍເລີຍເວົ້າໃຫ້ຟັງເມື່ອຄືນນີ້ ສີນເວລາມັນຈະເກີດຂຶ້ນ ມັນຕ້ອງມີສິ່ງມາລໍ້ມັນ ມີແນວໃຫ້ມັນຂ້າ ແລ້ວມັນງົດເວັ້ນການຂ້າໄດ້ ສີນເກີດຂຶ້ນ. ມີແນວຈະໃຫ້ລັກຂະໂມຍ ມັນບໍ່ເຮັດ ນີ້ສີນເກີດຂຶ້ນ. ມີລູກເຂົາເມຍເຂົາໃຫ້ລ່ວງລະເມີດ ແຕ່ມັນບໍ່ເອົາ ບໍ່ເຮັດ ສີນເກີດຂຶ້ນ. ມີຄົນທີ່ຈະໃຫ້ມັນຕົວະ ແຕ່ມັນບໍ່ຕົວະ ນີ້ສີນເກີດຂຶ້ນ. ມີສຸລາຈະໃຫ້ມັນດື່ມ ແຕ່ມັນເວັ້ນຂາດໄດ້ ຕອນນັ້ນສະພາບສີນເກີດຂຶ້ນ ແລະໃຈເປັນກຸສົນພ້ອມ. ສະພາບສີນກັບສີນພາຍນອກຄືຂໍ້ສີນຄົນລະອັນກັນ.